ສະບາຍດີ ສະບາຍດີທຸກຄົນເນາະ. ປາດິນຕອນນີ້ ກຳລັງແຮງໃນໂລກໂຊຊຽວເນາະ. ຂ້ອຍກໍຕິດຕາມບ່າວນ້ອຍປາກເຊຄືກັນເນາະ ຄືຕິດຕາມ ຂ້ອຍຕິດຕາມບ່າວນ້ອຍປາກເຊຕັ້ງແຕ່ບ່າວນ້ອຍປາກເຊສ້າງຊ່ອງຢູທູບທຳອິດເນາະ ຕັ້ງແຕ່ຕອນນັ້ນ ຕ້ອງຄອຍຕິດຕາມ 33 ຄົນ ບ່າວນ້ອຍປາກເຊເນາະ. ຂ້ອຍກໍບໍ່ເຄີຍຮູ້ຈັກກັນນະ ບໍ່ເຄີຍຮູ້ຈັກໃນສ່ວນຕົວນະ ຮູ້ຈັກແຕ່ໃນຢູທູບນີ້ແຫຼະພີ່ນ້ອງ. ຕິດຕາມບ່າວນ້ອຍປາກເຊ ແຕ່ດຽວນີ້ຂ້ອຍຍົກເລີກຕິດຕາມແລ້ວເນາະ ຂ້ອຍຍົກເລີກຕິດຕາມບ່າວນ້ອຍປາກເຊແລ້ວ ຫຼັງຈາກທີ່ຂ້ອຍເບິ່ງໃນຄລິບ ໃນຊ່ອງຜູ້ອື່ນຂ້ອຍກະ ໂອ້ ສຽງ ໃນຊ່ອງຜູ້ອື່ນຂ້ອຍກະບໍ່ເຊື່ອພີ່ນ້ອງເນາະ ໃນຊ່ອງຜູ້ອື່ນຂ້ອຍກະບໍ່ເຊື່ອປານໃດດອກ ບໍ່ເຊື່ອ ເພາະວ່າຂ້ອຍເບິ່ງຄລິບໃນຊ່ອງຢູທູບ ຂໍອະນຸຍາດເອີ່ຍຊື່ເດີ ໃນຊ່ອງຢູທູບອ້າຍຕົ້ນເນາະ ເບິ່ງຄລິບ ແຕ່ທຸກຄົນຈະເອະໃຈບໍ່ພີ່ນ້ອງ? ຂ້ອຍຊິເລົ່າໃຫ້ຟັງເນາະພີ່ນ້ອງເນາະ. ມື້ນັ້ນຂ້ອຍເບິ່ງຄລິບທີ່ໃນຕິກຕັອກ ຊ່ອງຢູ່ອັນນ່າ ໃນຊ່ອງຕິກຕັອກບ່າວນ້ອຍປາກເຊນະ ທີ່ເພິ່ນວ່າ ຜູ້ໃດທີ່ສົນໃຈ ໃຫ້ຂ້ອຍດູແລຢູທູບເນາະ ເພິ່ນວ່າ ໃຫ້ຂ້ອຍດູແລຢູທູບ ຢ່າງໜ້ອຍໜຶ່ງພີ່ນ້ອງເອີຍ ຂ້ອຍຊິສົ່ງໃຫ້ຊ່ອງຢູທູບຂ້ອຍນີ້ແຫຼະ ໃຫ້ເພິ່ນດູແລໃຫ້ເນາະ ແຕ່ຂ້ອຍກະບໍ່ທັນໄດ້ສົ່ງເນາະ. ຂຽນ ຂ້ອຍພິມວ່ານັ້ນນະ ຂ້ອຍຄອມເມັນເນາະ ເພິ່ນວ່າຜູ້ໃດທີ່ ລູກຄ້າຄົນໃດທີ່ສົນໃຈເນາະ ຍ້ອນໄປເບິ່ງອັນນ່າ ຄລິບທີ່ບ່າວນ້ອຍປາກເຊລົງຢູ່ຕິກຕັອກເນາະ ຜູ້ໃດທີ່ເປັນເອັຟຊີບ່າວນ້ອຍປາກເຊເນາະ ຂ້ອຍເກືອບ ແຕ່ເພິ່ນດູແລກະຫຼາຍຢູ່ ຂ້ອຍເບິ່ງເນາະ ເບິ່ງໃນຄລິບອັນນ່າ ຕິກຕັອກ 21 ຄົນບໍ ທີ່ເພິ່ນດູແລຊ່ອງຢູທູບເຂົາເຈົ້າ. ຂ້ອຍກະຄິດເບິ່ງກ່ອນເນາະ ເພາະວ່າເຮົາສ້າງຊ່ອງຢູທູບດົນແລ້ວເນາະ ຂ້ອຍສ້າງຊ່ອງຢູທູບຕັ້ງແຕ່ປີ 2022. ຖ້າມັນຜິດພາດໄປ ເຮົາກໍເສຍເວລາເປົ່າເນາະ. ອີກຢ່າງກັບຜູ້ຕິດຕາມມັນກະພັນປາຍແລ້ວພີ່ນ້ອງເນາະ ຍັງຊົ່ວໂມງບໍ່ທັນຜ່ານພີ່ນ້ອງເອີຍເນາະ. ແຕ່ກ່ອນຂ້ອຍຕິດຕາມ ຂ້ອຍຈື່ໄດ້ຢູ່ ຂ້ອຍຕິດຕາມບ່າວນ້ອຍປາກເຊເນາະ. ຕອນນັ້ນຂ້ອຍເຂົ້າໄປຕິດຕາມ ຜູ້ຕິດຕາມບ່າວນ້ອຍປາກເຊກໍບໍ່ທັນຫຼາຍຕອນນັ້ນເນາະ ຕອນຊ່ວງເພິ່ນສ້າງຊ່ອງໃໝ່ໆ 33 ຄົນ ດຽວຂ້ອຍຕິດຕາມອີກກໍເປັນ 34 ຄົນ. ໃນຊ່ອງຜູ້ອື່ນຂ້ອຍກໍບໍ່ເຊື່ອເນາະ ຂ້ອຍຄິດວ່າທີແລກ ຂ້ອຍຄິດວ່າຄອນເທັນຊື່ໆ ພີ່ນ້ອງເນາະ ຄິດວ່າເຂົາສ້າງຄອນເທັນ ເຂົາສ້າງກະແສ. ຫຼັງຈາກທີ່ຂ້ອຍໄປເບິ່ງໃນຊ່ອງຢູທູບອ້າຍຕົ້ນ ຂ້ອຍກໍເຊື່ອ ແມ່ນແທ້ບໍ່. ໄປເບິ່ງຫຼາຍໆ ຫຼາຍຊ່ອງຫຼາຍໆນະ ແມ່ນແທ້ບໍ່ເນາະ. ຍັງໜ້ອຍໜຶ່ງລະຂ້ອຍຊິໂທຫາ ຊິໂທຫາບ່າວນ້ອຍປາກເຊ ວ່າແມ່ນແທ້ບໍ່. ເພາະວ່າ ເຂົາວ່ານະ ເພາະວ່າຊິໃຫ້ເພິ່ນ ເພາະວ່າເພິ່ນວ່າລູກຄ້າຄົນໃດທີ່ສົນໃຈ ເພິ່ນວ່າ ລູກຄ້າຄົນໃດທີ່ສົນໃຈ ໃຫ້ເພິ່ນດູແລຢູທູບ ກໍສົ່ງອັນນັ້ນ ຈີເມວ ຫຼືວ່າສົ່ງຊ່ອງຢູທູບມາ ເພິ່ນຊິເບິ່ງເນາະ ເພິ່ນຊິດູແລ ວ່າຈັ່ງຊັ້ນຊະເນາະ. ແລ້ວຂ້ອຍກໍບໍ່ທັນສົ່ງເນາະ ບໍ່ທັນໄດ້ສົ່ງ. ຂອງໃນນີ້ຂ້ອຍກໍບໍ່ທັນສົ່ງ ຫຼັງຈາກທີ່ ຖ້າບ່າວນ້ອຍປາກເຊເບິ່ງຄລິບນີ້ເນາະ ຖ້າເຫັນຄລິບຂ້ອຍຜ່ານມາເຫັນ ກໍອອກມາຕອບໂຕ້ ອອກມາໃຫ້ FC ໄດ້ຟັງ ໃຫ້ຄົນທົ່ວໂລກໄດ້ຮູ້ ໃຫ້ FC ທີ່ຕິດຕາມເຮົາ ທີ່ເຊື່ອຖືເຮົາ ຮັບຮູ້ ຖ້າເຮົາບໍລິສຸດໃຈເນາະ. ຖ້າເຮົາບໍລິສຸດໃຈ ກະອອກມາອັດຄລິບອະທິບາຍໃຫ້ FC ທີ່ຕິດຕາມ ຍັງຕິດຕາມຢູ່ຕອນນີ້ເນາະ. ແຕ່ຂ້ອຍເຊົາຕິດຕາມແລ້ວພີ່ນ້ອງເນາະ ຂ້ອຍເຊົາຕິດຕາມຊ່ວງຂ້ອຍເບິ່ງຄລິບອ້າຍຕ້ອນ ຂ້ອຍເບິ່ງໃນຊ່ອງຕ້ອນນະລົງ ຫຼັງຈາກນັ້ນຂ້ອຍກະຍົກເລີກຕິດຕາມເລີຍເນາະ ຂ້ອຍກະບໍ່ໄດ້ຕິດຕາມ. ຖ້າເພິ່ນບໍ່ຊີ້ແຈງ ຂ້ອຍກະບໍ່ຕິດຕາມ ເຊົາຕິດຕາມແຫຼະ. ຖ້າເພິ່ນຊີ້ແຈງບໍລິສຸດໃຈ ບໍ່ໄດ້ເຮັດເນາະ ຂ້ອຍກະຊິຕິດຕາມຕໍ່. ຂ້ອຍເບິ່ງຄລິບບ່າວນ້ອຍ ບ່າວນ້ອຍປາກເຊນີ້ ຂ້ອຍເບິ່ງຄູ່ມື້ເດ້ ແຕ່ກ່ອນນະ ເພິ່ນເຮັດຄລິບເລື່ອງໄທກັບຂະເໝນ. ຊ່ວງນັ້ນເຫັນແຕ່ອັນນັ້ນຫຍັງ ໝໍບອຍ ໝໍບອຍຂະເໝນຫັ້ນແຫຼະ ເຫັນໃນຄລິບເພິ່ນຕະຫຼອດ. ເຂົາກໍເບິ່ງຈົນຈົບ ເພິ່ນແນວເຂົາເບິ່ງນະ. ຫຼັງຈາກຄລິບອັນນ່າ ອ້າຍຕ້ອນນະລົງ ຂ້ອຍກະເຊົາຕິດຕາມເລີຍ. ຂອບໃຈນຳອ້າຍຕ້ອນຫຼາຍໆເດີ ທີ່ລົງໃຫ້ນ້ອງເບິ່ງເນາະ. ຖ້າໂຕບໍລິສຸດໃຈແທ້ ໂຕກໍອອກມາເວົ້າ ອອກມາຊີ້ແຈງໃຫ້ FC ໄດ້ຟັງ ໃຫ້ເຂົາຮັບຮູ້ເນາະ ໃຫ້ຄົນທັງໂລກຮັບຮູ້ວ່າເຮົາບໍລິສຸດໃຈ ເຮົາບໍ່ໄດ້ເຮັດແທ້ເນາະ. ຝາກໃນຄລິບນີ້ເນາະ ຝາກເຖິງບ່າວນ້ອຍປາກເຊ ຖ້າບ່າວນ້ອຍປາກເຊເບິ່ງ ເພາະວ່າຂ້ອຍກະຕິດຕາມ ເຄີຍເປັນ FC ບ່າວນ້ອຍຄືກັນເນາະ ເຄີຍເປັນ FC ບ່າວນ້ອຍປາກເຊຄືກັນ. ແຕ່ກ່ອນຂ້ອຍເບິ່ງຄູ່ມື້ ຄູ່ມື້ເດ້ ລູກຊາຍຂ້ອຍມັກເບິ່ງ ລູກຊາຍຂ້ອຍກັບລູກສາວຂ້ອຍມັກເບິ່ງ ມັກເບິ່ງຄລິບບ່າວນ້ອຍປາກເຊ. ແຕ່ດຽວນີ້ຂ້ອຍບໍ່ໄດ້ເບິ່ງແລ້ວ ຂ້ອຍຍົກເລີກຕິດຕາມນະ. ດຽວຂ້ອຍຊິເອົາຂຶ້ນໃຫ້ເບິ່ງເນາະ ຈັ່ງນັ້ນນະ. ແຕ່ກ່ອນຂ້ອຍຕິດຕາມ ດຽວນີ້ຂ້ອຍຂີ້ຄ້ານຕິດຕາມແລ້ວ ຫຼັງຈາກທີ່ຂ້ອຍເບິ່ງຄລິບອ້າຍຕ້ອນ. ແຕ່ກ່ອນຂ້ອຍບໍ່ທັນ ບໍ່ທັນສ້າງຊ່ອງຢູທູບ ຂ້ອຍກໍຕິດຕາມອ້າຍຕົ້ນ ແລ້ວກໍຕິດຕາມບ່າວນ້ອຍປາກເຊເນາະ. ກໍຕິດຕາມເບິ່ງສາມຄລິບ ສີ່ຄລິບ ສາມມື້ ສີ່ມື້ ກໍເບິ່ງລຽນຕິດ ກ່ຽວກັບເພິ່ນນັ້ນເຮັດຄລິບອັນນ່າ ໄທພະມ້າເນາະ ຊ່ວງເຂົາຕີເສັດຫັ້ນ ຊ່ວງນັ້ນແຫຼະ ເຂົາເບິ່ງດຸໆ. ເອົາຄລິບນີ້ຝາກເຖິງບ່າວນ້ອຍປາກເຊເດີ ໃຫ້ມາຊິເຈັບໃຫ້ FC ໃຫ້ອ່ານຄອມເມັນ FC ແຕ່ລະຄົນເນາະ ທີ່ຄອມເມັນນີ້ ເຈົ້າເຮັດແບບນີ້ ຈະບໍ່ສົນໃຈຄອມເມັນ FC ຫຼາຍໆຄົນນັບມື້ ເຂົານັບບໍ່ເຊື່ອຖືເຈົ້າແລ້ວເນາະ ເຂົາຊິຍົກເລີກຕິດຕາມ. ຂ້ອຍຍົກເລີກແລ້ວ ຍົກເລີກແຕ່ມື້ວັນທີ 18 ພຸ້ນແຫຼະ. ເອົາ ຄລິບນີ້ກໍຢ່າລືມກົດໄລກົດແຊເນາະພີ່ນ້ອງເນາະ ແຊໃຫ້ທຸກຄົນເດີ ແຊຄລິບນີ້ເນາະ.